ເຮໂລ ສະບາຍດີ. ມື້ນີ້ມາພົບກັບໂບເນາະ. ມື້ນີ້ໂບຈະໃຫ້ທຣິບກັບຄົນທີ່ເລີ່ມຕົ້ນຮ້ອງເພງ, ຢາກຈະຮູ້ວ່າເລີ່ມຕົ້ນຮ້ອງເພງຈັ່ງໃດ. ເປັນວິທີງ່າຍໆທີ່ວ່າເອົາໄປຝຶກຊ້ອມກັນໄດ້ເນາະ. ດຽວເຮົາມາເລີ່ມຕົ້ນຝຶກກັນເລີຍ. ເລີ່ມຕົ້ນວິທີແລກເນາະ, ເຮົາຈະຕ້ອງຮູ້ກ່ອນວ່າ ຫາຕົວເອງໃຫ້ເຈີກ່ອນວ່າຕົວເອງມັກສະໄຕໃດເນາະ. ຄືກັບໂບເອງ, ໂບຈະຮູ້ວ່າຕົວເອງມັກເພງ ແຕ່ກີ້ກໍເລີ່ມຮ້ອງເພງກໍແມ່ນເປັນເພງຂອງ Bodyslam ເນາະ ມັກເປັນສ່ວນຕົວ ແລ້ວກະເລີ່ມຕົ້ນຈາກການຟັງເພງປັອບຣັອກ ຮູ້ວ່າຕົວເອງມັກເພງແບບປັອບຣັອກເນາະ ກະເລີ່ມຕົ້ນຝຶກ ແລ້ວກະຟັງ ແລ້ວກະເລີ່ມຝຶກຮ້ອງເພງປັອບຣັອກ ສະໄຕປັອບຣັອກມາເລື້ອຍໆເລີຍເນາະ. ສະນັ້ນ ຂັ້ນຕອນທຳອິດກໍຄືວ່າເຮົາຕ້ອງໄປຫາຕົວເອງກ່ອນວ່າຕົວເອງມັກຮ້ອງເພງສະໄຕໃດ ແລ້ວກະເລີ່ມຕົ້ນຟັງເພງແນວນັ້ນຫຼາຍໆ.